ຊິເຮັດແຫ້ວໃຫ້ໂຕເໝັນເດີ. ເລີ່ມເຮັດເດີ ເລີ່ມເຮັດ ເພາະວ່າ ສະບາຍດີ FC ທຸກຄົນ ຝັ່ງລາວ ແລ້ວກໍຝັ່ງໄທ ແລ້ວກໍຕ່າງປະເທດເດີ. ມື້ນີ້ອ້າຍພາກໍຢູ່ກັບຊ່ອງອ້າຍພາກໍໂດເຊັ່ນເກົ່າເຊັ່ນເຄີຍເດີທຸກຄົນເດີ. ມື້ນີ້ຊິພາໃຫ້ FC ທຸກຄົນໄປເບິ່ງການເຮັດແຫ້ວຂອງອ້າຍພາກໍໂດ ແລ້ວກໍໃສ່ກັບເດີ. ເພາະວ່າອ້າຍພາກໍໂດຊິເຮັດສອງຢ່າງເລີຍເດີມື້ນີ້ເດີ. ໜຶ່ງກໍຄືເຮັດແຫ້ວ ສອງກໍຄືໃສ່ກັບ ແລ້ວກໍຢາກໃຫ້ FC ທຸກຄົນຝາກຕິດຕາມ ແລ້ວກໍກົດໄລກົດແຊໃຫ້ອ້າຍພາກໍໂດແດ່ເດີ ເພື່ອເປັນກຳລັງໃຈໃຫ້ອ້າຍພາກໍໂດໄດ້. ຊິໄປເບິ່ງ ຊິໄປເຮັດແຫ້ວເດີທຸກຄົນເດີ. ຊິພາໃຫ້ FC ຕິດຕາມເບິ່ງວ່າເຮັດແຫ້ວເປັນຈັ່ງໃດ ແລ້ວກໍໃຫ້ຕິດຕາມໄປກັນເລີຍ. ຈັກດ້າງເຈົ້າໃສ່ແຫ້ວ? ແຫ້ວ ໄປແຫ້ວ ດ້າງດຽວ ແລະດ້າງດຽວ. ໂອ້ ແລ້ວມື້ນີ້ກໍຊິໃສ່ເພີ່ມອີກບໍ່ ຫຼືວ່າຢ່າ? ໃສ່ເພີ່ມແລ້ວ. ອໍ ຊິເອົາຈັກດ້າງມື້ນີ້? ເບິ່ງດູ ເອົາມາເບິ່ງດູ ແລ້ວກໍໂຊໃຫ້ FC ເບິ່ງດູ ວ່າເຮົາຊິເຮັດແບບໃດເນາະ. ກໍໃຫ້ FC ເບິ່ງໄດ້. ມື້ນີ້ຊິໄປເຂົ້າປ່າເນາະ ມື້ນີ້ເນາະ ເຂົ້າປ່າເຂົ້າດົງເດີທຸກຄົນເດີ. ຊິໄປໃສ່ແຫ້ວ ແລ້ວກໍໄປຢາມ ຢາມແລ້ວກໍໃສ່ຕື່ມອີກໃຫ້ມັນຫຼາຍໆແດ່. ໃສ່ໃຫ້ໝູບໍ່ ໃຫ້ໝູບໍ່ ຫຼືວ່າໃສ່ໃຫ້ຫຍັງນີ້? ໃຫ້ເໝັ້ນເນາະ ໃຫ້ໂຕເໝັ້ນ ໂຕນ້ອຍໆ ແຕ່ວ່າກໍບໍ່ນ້ອຍປານໃດເນາະ. ມື້ນີ້ກໍຢາກໃຫ້ພາ FC ໄປເບິ່ງການໃສ່ເຮັດແຫ້ວຂອງພວກເຮົາ ກໍເຮົາຊິເຮັດຈັ່ງໃດແດ່. ນີ້ເຫັນບໍ່ທຸກຄົນ ນີ້ກໍແມ່ນທີ່ວ່າເຮົາເຮັດແລ້ວນະ. ເຮົາເລີ່ມຕົ້ນຈາກເຮັດແບບນີ້ກ່ອນເນາະ. ຕ້ອງບິດກ່ອນບໍ່ ຫຼືວ່າຈັ່ງໃດ? ເຮັດເປັນບ່ວງກ່ອນ. ອໍ ອັນດຽວ ແລ້ວຊິໄດ້ສອດຕົວນີ້. ສອດ ໂອ້ ສອດແບບນັ້ນເນາະ. ໂອ້ ເອົາປະມານສ່ຳໃດ ເອົາປະມານສ່ຳໃດມັນຈັ່ງຊິຖືກ? ໂຕເໝັ້ນຫັ້ນນະ ໂຕເໝັ້ນນີ້ປະມານສ່ຳໃດ? ໂອ້ ປະມານສ່ຳນີ້ເນາະ ສ່ຳນີ້ແຫຼະ. ໂຕນີ້ເດ້ ໂຕທີ່ເຫຼືອເດ້ ເຮົາເອົາໂຕໃດ? ໃສ່ຄັນໂຕນີ້. ອໍ ໃສ່ຄັນເນາະ. ແມ່ນ ໂອເຄ ໂອເຄ ເອົາ ຂອບໃຈເດີ. ກໍເພາະວ່າຈັກໜ້ອຍນີ້ເຮົາຊິໄປໃສ່ເລີຍເນາະ ຫຼັງຈາກທີ່ເຮົາກິນເຂົ້າແລ້ວ ເຮົາໄປໃສ່ເລີຍເນາະ. ອໍ ໄປຢາມກ່ອນ ໄປຢາມແລ້ວ ແລ້ວກໍຈັ່ງໃສ່ເພີ່ມອີກເນາະ. ມື້ນີ້ຊິເອົາຈັກຫຼັງມື້ນີ້? ປະມານສີ່ຫ້າຫຼັງ. ໂອ້ ສີ່ຫ້າຫຼັງເພີ່ມອີກເນາະ. ໂອເຄ ໃຫ້ FC ຕິດຕາມເດີວ່າເຮົາຊິເຮັດຫຍັງແດ່. ເຫັນບໍ່ນີ້ ເຮົາຊິເຮັດແຫ້ວ. ຊ່ວງທີ່ອ້າຍພາກໍໂດເດີນທາງເດີທຸກຄົນເດີ ເດີນທາງໄປໃສ່ແຫ້ວເນາະທຸກຄົນເນາະ. ຈັກໜ້ອຍຊິໃຫ້ FC ເບິ່ງວ່າການໃສ່ກັບອີກ ແຕ່ວ່າຕອນນີ້ກໍຄືໄປໃສ່ແຫ້ວກ່ອນ ໄປໃສ່ແລ້ວກໍໄປຢາມພ້ອມເດີ ເພາະວ່າມີສອງເນາະ ມີສອງ ໄປຢາມແລ້ວກໍໄປໃສ່ພ້ອມ ໄປໃສ່ເພີ່ມອີກນະທຸກຄົນເນາະ. ມື້ນີ້ກໍຊິໃສ່ຫ້າດ້າງເດີ ເພາະວ່າໃຫ້ FC ໄດ້ເບິ່ງວ່າ ມື້ນີ້ກໍຄືວຽກຂອງອ້າຍພາກໍໂດກໍຈັ່ງຊີ້ເລີຍເນາະ. ອາຊີບຂອງອ້າຍພາກໍໂດກໍຄືຫາຢູ່ຫາກິນຕາມທຳມະຊາດເນາະ. ກໍຢາກໃຫ້ FC ທຸກຄົນເດີ ເບິ່ງ ເປີດຊີວິດການເປັນຢູ່ຂອງອ້າຍພາກໍໂດເປັນຈັ່ງໃດ. ກໍຢາກໃຫ້ FC ທຸກຄົນໄປຕິດຕາມ ໄປໃຫ້ກຳລັງໃຈວ່າເຮົາຊິເຂົ້າໄປນີ້ເນາະ. ກໍຢາກໃຫ້ FC ທຸກຄົນໄປເບິ່ງເດີ ໄປຕິດຕາມຕອນຕໍ່ໄປ. ໂອ້ ທຸກຄົນ ເບິ່ງເອົາເດີ ຊີວິດພາກໍໂດໄວ້ຊີ້ໆນະທຸກຄົນເນາະ. ເບິ່ງເອົາ ເບິ່ງເອົາ. ໂອ້ ໂອ້ ໂຕ ຕ້ອງມຸດເລີຍທຸກຄົນ. ໂອ້ ໂອ້ ວ້າວ. ໂອ້ ນີ້ແຫຼະຊີວິດ. ເຫັນບໍ່ທຸກຄົນ? ນີ້ກໍແມ່ນໄມ້ເດີ ນີ້ ມຸດແບບນີ້ເນາະທຸກຄົນ. ເຫັນບໍ່? ກຳລັງຊິຮອດເລີຍເດີ ກຳລັງຊິຮອດເປົ້າໝາຍແລ້ວ ຈຸດໝາຍປາຍທາງແລ້ວເດີ. ຢາກໃຫ້ FC ຕິດຕາມຕອນຕໍ່ໄປເດີ ໃຫ້ຕິດຕາມໄປເລີຍ ວ່າເຮົາລົງມືເຮັດແລ້ວນີ້ເນາະ. ນີ້ເຮົາເລີ່ມເຮັດແລ້ວ ນີ້ບ່ອນນີ້ ນີ້ເຫັນບໍ່ນີ້? ນີ້ແຫຼະ ບ່ອນນີ້ແຫຼະທຸກຄົນ ບ່ອນນີ້ແຫຼະຫຼາຍ ຫຼາຍທຸກຄົນເດີ. ເພາະບ່ອນນີ້ແຫຼະຫຼາຍທີ່ສຸດນີ້ ເພາະວ່າມັນທ່ຽວໄປເລື້ອຍໆ ເພາະວ່າອ້າຍພາກໍໂດຈອບສາມເທື່ອແລ້ວເດີ ສາມເທື່ອແລ້ວອ້າຍພາກໍໂດໄປຈອບເບິ່ງວ່າບ່ອນອ້າຍພາກໍໂດຊິເຮັດນີ້ ອ້າຍໄປ ປຈອບກ່ອນສາມເທື່ອເນາະ ເພາະວ່າມັນແປ້ນເນາະທຸກຄົນເນາະ ແປ້ນອີ່ຫຼີ ມັນທ່ຽວທາງ ທ່ຽວໄປທ່ຽວມານີ້ ມັນກໍເລີຍແປ້ນນະ. ເພາະສະນັ້ນເຮົາຕ້ອງເຮັດບ່ອນນີ້ເລີຍ ເຫັນບໍ່ນີ້ ເຫັນບໍ່ທຸກຄົນ ນີ້ ເຫັນບໍ່ ນີ້ແຫຼະ ບ່ອນນີ້ແຫຼະ ນີ້ ນີ້ ບ່ອນນີ້ ເຫັນບໍ່ນີ້ ເຫັນບໍ່ ຕົວນັ້ນມັນທ່ຽວ ເຫັນບໍ່ນະ ຕົວນັ້ນແຫຼະແມ່ນທ່ຽວຫຼາຍເດ້ ທ່ຽວນຳແປ້ນນະ ກໍແມ່ນໂຕມັນແຫຼະ ບໍ່ມີຫຍັງດອກ ມີແຕ່ໂຕມັນແຫຼະ ນັ້ນເນາະທຸກຄົນ. ຢາກຝາກໃຫ້ຕິດຕາມເດີ. ທາງ ເຮົາເລີ່ມເຮັດເດີ ນີ້ ເພາະວ່າເຫັນບໍ່ນີ້ ທາງນີ້ ມັນແປ້ນເລີຍ. ນີ້ເຮົາເລີ່ມເຮັດເລີຍເດີທຸກຄົນເດີ ເຮົາເລີ່ມເຮັດແລ້ວນີ້ ເຮົາເຮັດບ່ອນນີ້ເລີຍ ເພາະວ່າເຫັນບ່ອນນີ້ມັນທ່ຽວດຸເນາະ ບ່ອນນີ້ເນາະ. ແມ່ນ ບ່ອນນີ້ທາງມັນທ່ຽວຕະຫຼອດເລີຍ. ໂອ້ ນີ້ມັນທ່ຽວຕະຫຼອດເດີທຸກຄົນເດີ ໂຕເໝັນທ່ຽວຕະຫຼອດນີ້ເນາະ ເພາະວ່າມັນຊິອອກຫາກິນເນາະ ກິນໜໍ່ໄມ້ບໍ່ ມັນກິນໜໍ່ໄມ້ ມັນກິນອີ່ຫຍັງແຖວນີ້ເນາະ. ແມ່ນ ມັນກິນໜໍ່ໄມ້ ຫາກິນໜໍ່ໄມ້. ໂອ້ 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 ເຫັນບໍ່ທຸກຄົນ ນີ້ແຫຼະເນາະ ອາຊີບຂອງອ້າຍເຂົາກໍດູ. ນີ້ເຮົາເລີ່ມຕອກ ເຮົາເລີ່ມຕອກ ເລີ່ມຕອກສອງຫຼັກນີ້ເດີ ນີ້ຫຼັກໜຶ່ງ ນີ້ຫຼັກສອງ ແລະເຮົາຊິເຮັດຕໍ່ໄປກັບໃຫ້ເບິ່ງເດີ ວ່າຕອນຕໍ່ໄປເຮົາເຮັດຫຍັງແດ່ເນາະ. ໄມ້ເນາະ ເຮົາຕັດໄມ້ກ່ອນ ເພື່ອມັນເຂົ້າກັນເດີທຸກຄົນເດີ ໃຫ້ໄມ້ນະຍາວສ່ຳກັນ ເພາະວ່ານີ້ເຫັນບໍ່ ສອງເນາະ ຕັດແບບນີ້ແຫຼະ ລັກສະນະແບບນີ້ແຫຼະທຸກຄົນເອີຍ. ຢາກຝາກໃຫ້ FC ຕິດຕາມເບິ່ງເດີ ເຫັນບໍ່ນີ້ ນີ້ ແປ້ນນີ້ ນີ້ທາງມັນທ່ຽວແບບນີ້ເນາະ. ນີ້ ນີ້ແຫຼະເນາະ ຂອງເຮົານີ້ ໂຕນີ້ ເອົາໂຕນີ້ກ່ອນເດີ ເພາະວ່າເຮົາເອົາໂຕນີ້ ແລ້ວບັດແລ້ວເຮົາຈຶ່ງເອົາໂຕນີ້ເນາະ ໂຕນີ້ແບບໂຕອື່ນ ອັນນີ້ຫັ້ນຕ່າງຫາກ ແລ້ວກໍໂຕນີ້ຕ່າງຫາກເດີ ໃຫ້ FC ໄດ້ເບິ່ງນຳກັນວ່າເຮົາເຮັດແບບນີ້ເນາະທຸກຄົນເນາະ. ກໍຢາກໃຫ້ຝາກເດີ ວິທີການເຮັດກໍງ່າຍໆ ເຮົາບໍ່ໄດ້ຫຍຸ້ງຍາກເດີ ວິທີຂອງເຜົາກະໂດນີ້ບໍ່ຍາກເນາະ ເອົາເຮັດແບບງ່າຍໆເລີຍ. ໂອ້ ຍຸງຫຼາຍເລີຍເນາະ ບໍ່ໄດ້ຖືແນວອຸດຍຸງ. ໂອ້ ເຮົາບໍ່ໄດ້ຖືແນວອຸດຍຸງມື້ກີ້ນີ້ ລືມຖືເນາະ. ໂອ້ FC ເອີຍ ອ້າຍເຜົາກະໂດລືມຖືຢາກັນຍຸງເນາະ ເພາະວ່າເຮົາເຂົ້າດົງເຂົ້າປ່ານີ້ ເຮົາຕ້ອງມີເດ້ທຸກຄົນເອີຍ ເຮົາຕ້ອງມີຢາອຸດຍຸງເດ້ ເພື່ອວ່າຍຸງຊິບໍ່ເຂົ້າໃກ້ເຮົາເນາະ. ເລີ່ມເຮັດແລ້ວເນາະທຸກຄົນເນາະ ເລີ່ມໄດ້ດັງເນາະ ໃຫ້ FC ໄດ້ເບິ່ງເດີ ວ່າການເຮັດຂອງເຮົາກະເປັນລັກສະນະແບບນີ້ເນາະ ເຫັນບໍ່? ເລີ່ມເນາະທຸກຄົນເນາະ ອັນນີ້ແມ່ນເຂົາເອີ້ນວ່າຫຍັງນີ້ນະ? ແຮ້ວມີຮີດ. ອໍ ແຮ້ວບໍ່ນີ້ບໍ່? ແມ່ນ ອັນນີ້ແຮ້ວ ແຮ້ວມີຮີດ. ໃສ່ໃຫ້ຫຍັງເນາະ? ໃສ່ເພື່ອເໝັນມາ. ອໍ ອັນນີ້ໂຕຢູ່ເທິງອັນຄັນບໍ່ ຫຼືວ່າຈັ່ງໃດ? ແມ່ນ ໂຕນີ້ຄັນ ໂຕນີ້. ອໍ ຄັນເນາະ ຄັນເພື່ອໃຫ້ມັນເປັນຫຍັງ ເພື່ອວ່າໃສ່ຄັນນີ້ນະ? ເພື່ອສັດມາມັນຈະຖືກ. ອໍ ໃຫ້ມັນແຮງເລີຍເນາະ. ແມ່ນ ແບບ ຄັນມັນເຂົ້າໄປແລ້ວບາດດຽວນີ້ແຮງເລີຍເນາະ. ໂອເຄ ໂອເຄ ອັນນີ້ກໍແມ່ນເຮັດເດີທຸກຄົນເດີ ນີ້ດັງໜຶ່ງແລ້ວ ກໍຕິດຕາມຕອນຕໍ່ໄປວ່າເອົາອີກຈັກດັງເນາະ. ໄມ້ເນາະ ເຮົາຕັດໄມ້ກ່ອນ ເພື່ອມັນເຂົ້າກັນເດີທຸກຄົນເດີ ໃຫ້ໄມ້ນະຍາວສ່ຳກັນ ເພາະວ່ານີ້ເຫັນບໍ່ ສອງເນາະ ຕັດແບບນີ້ແຫຼະ ລັກສະນະແບບນີ້ແຫຼະທຸກຄົນເອີຍ. ຢາກຝາກໃຫ້ FC ຕິດຕາມເບິ່ງເດີ ເຫັນບໍ່ນີ້ ນີ້ ແປ້ນນີ້ ນີ້ທາງມັນທ່ຽວແບບນີ້ເນາະ. ນີ້ ນີ້ແຫຼະເນາະ ຂອງເຮົານີ້ ໂຕນີ້ ເອົາໂຕນີ້ກ່ອນເດີ ເພາະວ່າເຮົາເອົາໂຕນີ້ ແລ້ວບັດແລ້ວເຮົາຈຶ່ງເອົາໂຕນີ້ເນາະ ໂຕນີ້ແບບໂຕອື່ນ ອັນນີ້ຫັ້ນຕ່າງຫາກ ແລ້ວກໍໂຕນີ້ຕ່າງຫາກເດີ ໃຫ້ FC ໄດ້ເບິ່ງນຳກັນວ່າເຮົາເຮັດແບບນີ້ເນາະທຸກຄົນເນາະ. ກໍຢາກໃຫ້ຝາກເດີ ວິທີການເຮັດກໍງ່າຍໆ ເຮົາບໍ່ໄດ້ຫຍຸ້ງຍາກເດີ ວິທີຂອງເຜົາກະໂດນີ້ບໍ່ຍາກເນາະ ເອົາເຮັດແບບງ່າຍໆເລີຍ. ໂອ້ ຍຸງຫຼາຍເລີຍເນາະ ບໍ່ໄດ້ຖືແນວອຸດຍຸງ. ໂອ້ ເຮົາບໍ່ໄດ້ຖືແນວອຸດຍຸງມື້ກີ້ນີ້ ລືມຖືເນາະ. ໂອ້ FC ເອີຍ ອ້າຍເຜົ່າກະໂດລືມຖືຢາກັນຍຸງເນາະ. ເພາະວ່າເຮົາເຂົ້າດົງເຂົ້າປ່ານີ້ ເຮົາຕ້ອງມີເດ້ທຸກຄົນເອີຍ, ເຮົາຕ້ອງມີຢາອຸດຍຸງເດ້ ເພື່ອວ່າຍຸງຊິບໍ່ເຂົ້າໃກ້ເຮົາເນາະ. ເຫັນບໍ່ທຸກຄົນ? ນີ້ແລ້ວ ເຫັນບໍ່? ເຮົາຕ້ອງມັດແບບນີ້ກ່ອນ ມັດແບບນີ້ກ່ອນ. ຍຸງຫຼາຍເລີຍເນາະທຸກຄົນເນາະ. ໂອ້ ຍຸງຫຼາຍເລີຍ. ນີ້ ເຮັດມັດອັນນີ້ກ່ອນ. ນີ້ກໍແມ່ນແລ້ວເນາະ. ຕິດຕາມໄປເດີ ຕາມຕອນຕໍ່ໄປວ່າຊິເຮັດຈັ່ງໃດ ຮອດຂັ້ນໃດເນາະ. ໂອເຄເນາະທຸກຄົນເນາະ, ສະຫຼຸບກໍຄືວ່າ ການເຮັດຂອງເຮົາກໍຈົບພຽງເທົ່ານີ້ເດີທຸກຄົນເດີ. ກໍຢາກໃຫ້ຝາກໃຫ້ FC ທຸກຄົນໄດ້ຕິດຕາມ ແລ້ວກໍກົດໄລ ກົດແຊ ກົດຄອມເມັນ ແລ້ວກໍຕິດຕາມອ້າຍເຜົ່າກະໂດແດ່ເດີ ວ່າເຮົາຊິເຮັດຫຍັງ ແລ້ວກໍເຮົາຊິພະຍາຍາມ ຫຼືວ່າໄດ້ບໍ່ ຫຼືບໍ່ໄດ້ ກໍຢາກຝາກໃຫ້ຕິດຕາມໃຫ້ FC ທຸກຄົນເດີ. ອັນນີ້ກໍການສະຫຼຸບກໍຄືເຮັດແຫ້ວໃຫ້ໂຕເໝັນເດີທຸກຄົນເດີ, ໃຫ້ນຳໃຫ້ໂຕເໝັນ ເຮັດໃຫ້ໂຕເໝັນ ເພື່ອວ່າມັນກິນກົກເຂົ້າ ມັນກັດກົກເຂົ້າ ມັນກັດເຄື່ອງປູກເຄື່ອງຝັງຊາວບ້ານເຂົາເຈົ້ານະ. ກໍເລີຍອ້າຍເຜົ່າກະໂດກໍໄປດັກເລີຍເນາະ. ກໍຢາກຝາກໃຫ້ FC ທຸກຄົນຕິດຕາມເດີ ວ່າຊິໄດ້ບໍ່ ຫຼືບໍ່ໄດ້ ກໍຢາກຝາກຕິດຕາມ. ແຕ່ຄລິບນີ້ກໍຄ່າວໆຄຳວ່າສຳບາຍດີ.